ຫັນແລ້ວເດີ ເຫັນແລ້ວເດີ ພີ່ນ້ອງ ເຫັນໂຕແລງແລ້ວເດີ ບໍ່ແກ່ແລ້ວ ເຮົາຕິດເທີ. ໂອ້ ໜີແລ້ວ ໜີແລ້ວ ໜີແລ້ວ. ນີ້ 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 ໂຕແລງມາແລ້ວ ໂຕແລງມາແລ້ວພີ່ນ້ອງ ແລ້ວ ໂອ້ ເຮົາຕິດເທີ ແລ້ວເຮົາຕິດເທີ ໂຕແລງນະພີ່ນ້ອງ ໃຫຍ່ແທ້ໃຫຍ່ວ່າ ເປັນຕາຢ້ານແທ້ເດີພີ່ນ້ອງເອີຍ. ແລ້ວເຮົາຕິດເທີ ໂຕໃຫຍ່ແທ້ໃຫຍ່ວ່າພີ່ນ້ອງ ເຮົາຕິດເທີ ຕ້ອງຕິດເທີ. ສະບາຍດີເດີ ສະບາຍດີທຸກຄົນ ມື້ນີ້ພາທຸກຄົນມາເລາະປ່າອີກເດີ. ໂອ້ຍ ສຸດເລີຍ ກຳລັງຄິດວ່າຊິເອົາອັນນ່າ ໄມ້ອັນນ່າ ຂາກ້ອງມາຈັບ ແຕ່ວ່າມັນຕົກແລ້ວມັນເຫ່ຍ ຊອກບໍ່ເຫັນລະ. ຊິຕະລັງປີເສຍນະ ໝາກໄຟເດີ ໝາກໄຟກຳລັງຊິສຸກລະ ປະມານເດືອນໜ້າກໍສຸກລະ. ຊິພາໄປເບິ່ງອັນນ່າ ໝາກງໍເດີ ຈະໄປໃຊ້ຈິລຸຈີ ອັນນີ້ປອຈະຈິລຸຈີ ຈຸນຈໍຕະຊິມາ ຕອກເອົາເປັນມັນເນາະ ຈະໃຫ້ໝູໃຊ້ໄດ້ບໍ່ມັນໜາແທ້ບໍ່ໝໍ້ ເກົາລະເນາະ. ສອງສາມມື້ຫັ້ນເຫັນໝາກງໍສອງຕົ້ນ ແລ້ວຊິອັນນ່າ ພາທຸກຄົນໄປເບິ່ງວ່າມັນສຸກແລ້ວກະມີໂຕຟານ ຫຼືມີໂຕໄກ່ຫອກມາກິນບໍ່. ແລ້ວແຫຼະ ຂາຈັບກ້ອງແຫ້ງລະ ຄືຊິຖ່າຍບໍ່ໄດ້ງາມລະບາດນີ້ນະ. ຊອກແກນະ ມາຮອດແລ້ວເດີພີ່ນ້ອງ ມາຮອດແລ້ວ. ດຽວນ້ອງກໍຊິລົງທີ່ຈອດລົດນະ ກໍໝາກງໍແມ່ນຕົ້ນໃຫຍ່ໆນີ້ເດີພີ່ນ້ອງ. ເຮົາລົງໄປເບິ່ງເດີ ວ່າມີຫຍັງກິນບໍ່. ເພງເອົາມາໃຊ້ໄດ້ປະມານໄດ້ຊິນອນນະ. ຍັງມາໄກເຕີບ ຕອນນີ້ກໍ 5 ໂມງຈັບພໍດີ. ຄັນມີໂຕສັດໃຫຍ່ກິນກໍໂຕຫອກກໍໜ້າຈະມີເດີ. ນີ້ ລອງໄປເບິ່ງມີໂຕຟານມາກິນບໍ່. ຄ່ອນຂ້າງສຸກແລ້ວເດີພີ່ນ້ອງ. ສຸກແລ້ວເດີ ຄັນມີໂຕຟານນະ ໂຕຟານຕ້ອງມາກິນລະ ສ່ຳນີ້ນະ ສຸກແລ້ວ. ໂຕຫອກກໍກິນລະ ຄັນມີໂຕຫອກນະ. ນີ້ເດີ ຫອຍໂຕຟານເດີ. ໜັງເກົາ ໝໍ້ໜັງເກົາຫັ້ນນະ. ໂຕກະຮອກກໍກິນຢູ່ເດີ ໂຕກະຮອກກໍກິນນະ. ໜາລະຍັງໜານ້ອຍໆອະ. ເຫັນມີຮອຍແລ້ວບໍ່ລໍໄຫຼເດີ ໝໍ້ໜັງເຈັບຈິງໆດອກນະ ບໍ່ເລີກເກລໍຊະນະ. ຂໍເຊີນນະ ກາງຄັ້ງນີ້ກໍມີກໍໝາກໄຮໃຫຍ່ສົມຄວນເດີພີ່ນ້ອງ ແຕ່ວ່າບໍ່ຮູ້ວ່າມັນເປັນໝາກບໍ່ ສູງສົມຄວນເດີ. ນີ້ ຄືມາຮອດທາງແລ້ວພີ່ນ້ອງ. ກໍສູງເຕີບ ປະມານ 10 ປາຍແມັດເດີ. ກ່ອນມາມັນຈະມີລົດສີເນາະ ລົດສີ ທາງນັ້ນລົດສີນະ ກ່ອນມາຕົວນີ້ເດີ. ມາມັນຕົກໃສ່ແຖວນີ້ນະ ເອົານັ້ນນີ້ນະ. ເຂົ້າມາອັນນີ້ກໍບໍ່ໄດ້ລົງໄປເບິ່ງວ່າມັນເປັນໝາກບໍ່ເນາະ ແຕ່ວ່າເຮົາກໍຢູ່ໃກ້ໆນີ້ເນາະ. ຄັນມີໂຕອັນນ່າ ສັດໂຕມີໂຕຫ້ອມມາກໍໜ້າຈະຍິງໄດ້ຢູ່ ສ່ຳນີ້ໄປເນາະ. ກໍຈຳເປັນຊິລົງໄປເບິ່ງເລີຍ ເພາະວ່າເຮົາໄປລໍຫຼາຍແລ້ວ ຈັ່ງໃດອັນນ່າ ມີກິ່ນເຮົາແລ້ວໂຕສັດມາແລ້ວມັນຈະໄດ້ຍິນເດີພີ່ນ້ອງ. ມີແຕ່ນັ່ງຢູ່ນີ້ຖ້າເບິ່ງເດີ. ໂຕຫ້ອມມາແລ້ວເດ້ພີ່ນ້ອງ ໂຕຫ້ອມມາເທິງແລ້ວເດີ. ແຕ່ວ່າເຮົາຖ້າຍິງໂຕສັດໃຫຍ່ເນາະ ເຮົາບໍ່ຍິງໂຕຫ້ອມນະ. ຖ້າເບິ່ງວ່າຊິມີໂຕຟານມາບໍ່ ໂຕຫ້ອມມາແລ້ວກໍບໍ່ຍິງເດີ. ໂຕອີຫຍັງພີ່ນ້ອງ ສັດໃຫຍ່ເດີນີ້ນະ ສັດໃຫຍ່ເດີ ສັດໃຫຍ່ເດີ. ມັນໂດດຢູ່ຕົ້ນໄມ້ຫັ້ນເດີ ໃຫຍ່ສຸດເດີພີ່ນ້ອງ. ຈັກແມ່ນໂຕອີຫຍັງນະ ເຊຍເຊຍ ທີ່ໂດດຕົວແຕ່ມັນບໍ່ລອກເກີ ຕໍ່ໃຊ້ເຊຍເຊຍເວີຍ. ໂຕຫຍັງພີ່ນ້ອງ ໂຕເລັງບໍ່ ເລຍບໍ່ ແຕ່ໂຕເລັງນະ ກໍນະ ໂຕເລັງນະ ສົງໄສແມ່ນໂຕເລັງເດີພີ່ນ້ອງ. ໂຕເລັງມາກິນໝາກໄຮນີ້ຕິ ສົງໄສແມ່ນເດີ. ກຳລັງເຂົ້າມາ ກຳລັງເຂົ້າມາ ມັນມາທາງພຸ້ນມາເດີ. ຟັງສຽງຄືເປັນອັນຕະລາຍ ເປັນຕາຢ້ານແທ້ພີ່ນ້ອງ. ໂອ້ ສົງໄສເກີດເດີ. ຄືຊິຫຼາຍໂຕສົມຄວນພີ່ນ້ອງ. ຊິໄດ້ຕ້ອງໂຕເກີນນະ. ມາແລ້ວ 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 ມາແລ້ວ. ໂອ້ ລາວຕໍ່ແລ້ວ ລ້ຽວລົງທີດຽວ. ລາວທີດຽວຈະບໍ່ຢູ່ ລ້ຽວລາວທີດຽວ. ໂຕເລັງໃຫຍ່ສຸດພີ່ນ້ອງເອີຍ ເປັນຕາຢ້ານສຸດເລີຍ. ປ້າ ເປັນແກ້ມເປັນຕາຢ້ານເລີຍ ແລ້ວລາວທີດຽວ ໂຕເລັງຢູ່ບໍ່ຢູ່. ມາຂຶ້ນກໍມາໃຫ້ມາກິນ ມັນເຈຈໍ ຈໍນີ້ເນາະ ວ່າກໍບໍ່ຕາ ວ່າມັນຊິວ່າກໍ ໂຕນີ້ ມັນມາຂຶ້ນກໍມາໃຫ້ມາກິນພີ່ນ້ອງ ມັນມາຂຶ້ນກໍມາໃຫ້ມາກິນ ເປີ ໂຕໃຫຍ່ສຸດເລີຍ ລາວທີດຽວ ລາວທີດຽວ ແລ້ວ ແລ້ວໂຕເຮົາລີວ່າມັນຈະໃຫ້ຜູ້ຊ່ວຍ ເປັນຕາຢ້ານເລີຍ ໂຕໃຫຍ່ສຸດ ບໍ່ກ້າຍິງເລີຍເດີ ເພິ່ນເກັບບໍ່ກ້າຍິງເລີຍເດີ ໂຕໃຫຍ່. Ces peb noj txiv, ces peb noj txiv puag saum tsis ntoo lawm. Nag keeb koj mas muaj kev thiab peb no. Ces peb noj txiv puag saum tsis ntoo. Pab tus leej, ມັນຂຶ້ນໄປກິນໝາກຢູ່ນະ ໃບໄມ້ເພິ່ນ ຫຼາຍໂຕສົມຄວນພີ່ນ້ອງ. ຈົງຕິດດຽວ ປາລຽນເນາະ ລຽນໂລຕິດດຽວ. ຕອນນີ້ມັນໄປໄກໜ້ອຍໜຶ່ງເດີ. ເມື່ອກີ້ມັນ ຕອນມັນມານີ້ມາໄກສຸດເລີຍພີ່ນ້ອງ. ແຕ່ຕອນນີ້ມັນຂຶ້ນໄປເທິງ ໄປກິນໝາກຢູ່ເທິງ ມັນໄປໄກໜ້ອຍໜຶ່ງ.